ກໍເລີຍໄປເປັນແບບນັ້ນ ກໍເລີຍບໍ່ມີສະຕິສຳປະຊັນຍະອີ່ຫຍັງ ຖືກເຂົາຫຼອກເຂົາຫຼອນ ຖືກເຂົາຕົ້ມເຂົາຕຸນ ຖືກເຂົາຕົວະ. ຕອນຊິໄປສ້າງວັດຢູ່ອິນເດຍກໍຕຸ້ມເງິນກັນບໍ່ແມ່ນໜ້ອຍ. ສ້າງວັດອິນເດຍຈົບມາແລ້ວ ກໍບໍ່ໄດ້ໄປສະຫວັນຊັ້ນຟ້າອີ່ຫຍັງ ເສຍເງິນໄປຫຼາຍພັນຫຼາຍໝື່ນ. ແລ້ວຍັງເຂົາມ້າງວັດອີກ ບໍ່ໃຫ້ເຈົ້າເຂົ້າວັດໄດ້ ກໍຄຶດເອົາຫັ້ນແຫຼະ. ພວກທີ່ເຂົ້າວັດບໍ່ໄດ້ກໍບໍ່ໄດ້ອຶດໄດ້ຢາກ. ສະບາຍດີ ອັນດຣູ ອັນນີ້ຂ້າພະເຈົ້າບອກໄວ້ໃຫ້. ແຕ່ວ່າພໍ່ໃຫຍ່ທຳນີ້ ຕັ້ງແຕ່ລາວມານີ້ ຂ້າພະເຈົ້າເຫັນຫຍັງມັນດີຂຶ້ນ? ປະເທດຜະເດັດການຫວັ່ນໄຫວ ແລ້ວເຫັນປະເທດເຢຍລະມັນຊື້ຍົນ F-35 ເພີ່ມອີກຕັ້ງ 30-40 ລຳ ສັ່ງຍົນ F-35 ຈາກອາເມລິກາ. ຝຣັ່ງຈ່ອຍ ໜ້າຫງອຍໄປວ່າ ເປັນຫຍັງເຢຍລະມັນບໍ່ສັ່ງຣາຟານ? ເປັນຫຍັງເຢຍລະມັນບໍ່ສັ່ງເອີໂຣໄຟເຕີໄປໃສ່ໃນກອງທັບເຢຍລະມັນ? ພີ່ນ້ອງຄິດວ່າເປັນຫຍັງ? ເປັນຫຍັງເຢຍລະມັນຈັ່ງສັ່ງ F-35? ສາເຫດໃດ? ທ່ານສຸນທະລາ ຄົນທີ່ມີຄວາມຮູ້ໃນອາເມລິກາ ເຂົາບໍ່ເຊື່ອງ່າຍດອກ, ແຕ່ວ່າຄົນສ່ວນໃຫຍ່ບໍ່ເຊື່ອກໍມີ, ແຕ່ວ່າເຄິ່ງໜຶ່ງມັນກະຫຼົງໄຫຼໃຝ່ຝັນໄປຈັ່ງຊັ້ນແຫຼະ. ອັນນ່າ ທ່ານສະຕີເວັນ ເບິ່ງແມ້. ຄົນອາເມລິກາ ຂ້າພະເຈົ້າບໍ່ເຫັນຜູ້ໃດອອກມາຕອບໂຕ້ໃດ໋, ບໍ່ເຫັນຜູ້ໃດອອກມາຄົ້ນຄວ້າ, ບໍ່ເຫັນຜູ້ໃດອອກມາສືບສວນໃດ໋. ຄັນວ່າບໍ່ເຊື່ອຄືມາມິດຢູ່ຫັ້ນນະ. ຕັ້ງແຕ່ກ່ອນກໍໄດ້ຍິນນາງມາລີຂຶ້ນສານຕໍ່ຕ້ານມະຫາຈັນດາ. ຂ້າພະເຈົ້າວ່າບໍ່ແມ່ນເດ້. ນາງມາລີນີ້ຂ້າພະເຈົ້າກໍເຊື່ອບໍ່ໄດ້ ເພາະຂ້າພະເຈົ້າເຄີຍເຫັນທຸງຊ້າງ ທຸງກາເດືອນເທື່ອໜຶ່ງແລ້ວ ສະໄໝນັ້ນນະ. ນາງມາລີອີ່ຫຍັງ ຜູ້ເວົ້າວ່າພາກັນຂຶ້ນສານ ເວົ້າແວະໆໆ ເປັນນັ້ນ ພາກັນນັ້ນໄປເປັນນາຍພາສາຢູ່ສານຫັ້ນນະ. ກໍພໍພຽງແຕ່ເຮັດໃຫ້ຄົນຜິດກັນສອງຝ່າຍຊື່ໃດ໋. ແຕ່ຈຸດຢືນນັ້ນຈັກມັນແມ່ນຫຍັງ? ຂ້າພະເຈົ້າບໍ່ຮູ້ຈັກວ່ານາງມາລີຢືນຢູ່ຂ້າງໃດ, ຂ້າງປະຊາທິປະໄຕ ຫຼື ຂ້າງຜະເດັດການ ຍັງບໍ່ທັນຮູ້ຈັກ. ມີຜູ້ໃດຮູ້ຈັກນາງມາລີດີບໍ່? ຄົນທີ່ວ່າເປັນນາຍພາສາຢູ່ສານຫັ້ນນະ ຢູ່ຄາລິຟໍເນຍນະ ທີ່ມາຟ້ອງສານ ຟ້ອງກັນຢູ່ ອັນນີ້ ຟ້ອງກັນຢູ່ວໍຊິງຕັນນີ້ນະ ພາກັນເສຍເງິນເສຍຄຳຫຼວງຫຼາຍໄພມາກນີ້ນະ. ແລະເລື່ອງມັນໄປຮອດໃສ? ຄືບໍ່ເຫັນແຈ້ງໃຫ້ປະຊາຊົນຮູ້ເລີຍດຽວນີ້ ຄືງຽບໄປເລີຍ. ພາກັນເສຍເງິນ ພາກັນເສຍເວລາແລ້ວງຽບໄປເລີຍ. ລືມຮອດເລື່ອງບ້ານເລື່ອງເມືອງໄປເລີຍພີ່ນ້ອງ. ນີ້ ອັນນີ້ແຫຼະ. ດັ່ງນັ້ນ ພໍ່ໃຫຍ່ທຳນີ້ ຈະເຮັດໃຫ້ກິວບານີ້ປ່ຽນ, ເຮັດໃຫ້ເວເນຊູເອລາປ່ຽນ. ເຮົາເຫັນແລ້ວບໍ່ ໃນອາເມລິກາໃຕ້ ແລະ ໃນອາເມລິກາທີ່ໃກ້ໆກັບອາເມລິການີ້ ມັນເປັນປະຫວັດສາດໃດ໋. ສະບາຍດີທ່ານ ດີ ໄຊຍະຊົນ. ມາເຫັນພໍ່ໃຫຍ່ທຣຳນີ້ ຈັດການກັບຄິວບາ ປິດປະຕູຮອບດ້ານ, ຊິຍອມຫຼືບໍ່ຍອມ, ເຈລະຈາຫຼືບໍ່ເຈລະຈາ. ແຕ່ປາກົດວ່າ 2 ວັນຜ່ານມານີ້, 2 ວັນຜ່ານນີ້ ໄດ້ຍິນວ່າຫຼານຊາຍຂອງຟີເດນ ກາສໂຕຣ ໄດ້ມາເຈລະຈາລັບກັບມາໂກ ໂຣບິໂອ ຢູ່ໃນຟລໍຣິດາ ເພື່ອປ່ຽນການເມືອງ, ເພື່ອຫາທາງອອກ. ບໍ່ເປັນທາງການ, ແຕ່ຄືເປັນທາງການ, ເພາະວ່າເຮຣິຕາຈຂອງຟີເດນ ກາສໂຕຣ ໄດ້ອອກມາ. ຈະຫາທາງອອກແບບໃດ ໃຫ້ມັນນຸ້ມນວນ, ໃຫ້ມັນລົງງ່າຍ. ຫຼັງຈາກນັ້ນກໍມີການເລືອກຕັ້ງແບບເສລີ. ອາເມລິກາຈະລົງທຶນລົງຮອນ ຄ້າຂາຍຫງາຍມືກັບປະເທດ ແລະ ຄວາມຈະເລີນໃນອາເມລິກາຈະແຜ່ໄປສູ່ປະເທດຄິວບາ. ແທນທີ່ຈະແມ່ນໂຊວຽດ, ແທນທີ່ຈະແມ່ນຣັດເຊຍ, ແທນທີ່ຈະແມ່ນຈີນ, ແທນທີ່ຈະແມ່ນຄອມມິວນິດຫັ້ນນະ. ຖາມວ່າທິດສະດີຄອມມິວນິດກິນໄດ້ບໍ່? ບໍ່ໄດ້. ມັນພິສູດແລ້ວ. ດັ່ງນັ້ນຂ້າພະເຈົ້າຈຶ່ງ ຄວາມຫວັງຂ້າພະເຈົ້າກໍເຫັນແຕ່ພໍ່ໃຫຍ່ທຳເທົ່ານັ້ນ. ບໍ່ມີຜູ້ໃດຕໍ່ຕ້ານຂອງພັກເຣພັບບລິກັນ ຈອນ ທະນູສິນ ວ່າ. ເລືອກຕັ້ງຄັບ ພິມຂາດໄປນິດ ວ່າຈັ່ງໃດກໍບໍ່ໄດ້ອ່ານເດີ ແຕ່ກ່ອນເດີ ຂຶ້ນ ຖອຍຄືນໄປອ່ານ. ບໍ່ໄດ້ຂຽນໃຫ້ມັນຈົບເດີ ເພາະວ່າເລືອກຕັ້ງຄັບ ພິມຂາດໄປຄັບ. ພິມຕໍ່ອີກເດີ ເພາະວ່າບໍ່ຮູ້ຈັກວ່າຂຽນຫຍັງ. ດັ່ງນັ້ນພີ່ນ້ອງ ໃນອາເມລິກາ ຂ້າພະເຈົ້າກໍເຫັນແຕ່ວ່າພໍ່ໃຫຍ່ທຣຳນີ້ ແນວທາງຂອງພໍ່ໃຫຍ່ທຣຳນີ້ ຊິຈະເຮັດໃຫ້ລະບອບຄອມມິວນິດໃນອາເມລິກາໃຕ້ ໃນຢູໂຣບກໍໝົດໄປແລ້ວ, ໃນຕາເວັນອອກກາງຈະຫາຍໄປ ແລ້ວຈະເຮັດໃນອາຊີນີ້ ພໍ່ໃຫຍ່ທຣຳກັບມານີ້ ເຮັດໃຫ້ຣັດເຊຍຍອມປ່ຽນ ຍອມເຈລະຈາທາງລັບ ຈະມາໃຊ້ເງິນໂດລາຄືນ. ຈີນກໍເປັນແບບນັ້ນໄປແລ້ວ. ຈີນມີຄວາມຜິດພາດກັນພາຍໃນ, ມີຄວາມຜິດພາດກັນກັບທະຫານ ກັບຄະນະບໍລິຫານການປົກຄອງ ຜິດພາດກັນ. ເຫັນບໍ່ລະ? ຂັດແຍ່ງກັນວ່າຊັ້ນໄປ, ກໍຖືວ່າອ່ອນແອລົງມາແລ້ວ. ເສດຖະກິດກໍອ່ອນແອ, ການທະຫານກໍອ່ອນແອ, ການເມືອງກໍອ່ອນແອລະດັບໂລກ. ພວກທີ່ວ່າໄດ້ປະໂຫຍດຈາກຈີນ, ໄດ້ປະໂຫຍດຈາກຣັດເຊຍນີ້ ຢູ່ໃນຝ່າຍໂລກເສລີເຮົານີ້ນະ, ແນ່ນອນເຂົາບໍ່ມັກທ້າວທຣຳ ເພາະວ່າມັນຂັດປະໂຫຍດເຂົາ. ແຕ່ວ່າພໍ່ໃຫຍ່ທຣຳກໍບໍ່ສົນ. ຄວາມຫວັງຂອງຂ້າພະເຈົ້າກໍມີແຕ່ຢາກໃຫ້ພໍ່ໃຫຍ່ທຣຳມາເອເຊຍໄວໆ. ຖ້າບໍ່ມີພໍ່ໃຫຍ່ທຣຳແລ້ວ ຂ້າພະເຈົ້າກໍບໍ່ມອງເຫັນ, ບໍ່ມອງເຫັນເດ້, ບໍ່ມອງເຫັນຜູ້ໃດຊິຕັດສິນໃຈແບບນີ້ ແບບພໍ່ໃຫຍ່ທຣຳ. ແລ້ວມັນກໍເປັນຄວາມຫວັງອັນນ້ອຍໆ ທີ່ຂ້າພະເຈົ້າຫວັງວ່າ ມື້ໜຶ່ງຈະໄດ້ເຫັນປະເທດລາວປ່ຽນໄປ, ມື້ໜຶ່ງເຮົາຈະໄດ້ກັບມາຢາມບ້ານຢາມເມືອງເຮົາແບບເສລີພາບ. ຖ້າບໍ່ມີເສລີພາບ ຂ້າພະເຈົ້າກໍບໍ່ມາ. ແລະໃນຕອນນີ້ ນາຍທອງລຸນອອກມາໂອດຄວນ ຊິຫາກິນນຳລະເບີດ, ອ້າງວ່າລະເບີດຕົກເທົ່ານັ້ນ ລະເບີດຕົກເທົ່ານີ້ ນາຍທອງລຸນ. ເພາະວ່າໜີ້ສິນມັນຖ້ວມຄໍ, ມັນໄປບໍ່ລອດ, ຫັນໃຈປາແລ້ວຕອນນີ້ນະ. ຈີນກໍຢ້ານລາວລົ້ມສະຫຼາຍ, ແກວກໍຢ້ານລາວລົ້ມສະຫຼາຍ, ແຕ່ຈະປະຄັບປະຄອງໄປບໍ່ໄດ້. ນີ້ ຂ້າພະເຈົ້າບໍ່ທັນສະຫຼຸບເດີ, ຂ້າພະເຈົ້າເວົ້າໃຫ້ເບິ່ງເຫັນເບິດທຸກດ້ານກ່ອນເດີ, ເຍືອງໄຟສະປອດໄລໄປໃຫ້ເຫັນເບິດທຸກແຈກ່ອນເດີ. ຂໍ້ສະຫຼຸບ ລາວເຮົາຄວນເຮັດແບບໃດ? ທັງນອກແລະໃນ, ໃນຕ່າງປະເທດແລະໃນປະເທດ ຄວນວາງໂຕແບບໃດເນາະ? ໃນເມື່ອປະເທດລາວສໍ້ລົ້ມຊິສະຫຼາຍນີ້ ມັນຂາຍເບິດປະເທດກໍບໍ່ພໍ, ໃຊ້ໜີ້ເຂົາກໍບໍ່ໄດ້. ປັດຈຸບັນນີ້ອາໄສມາເຟຍ, ອາໄສມາເຟຍຈີນ, ເຂົາຮ້ອງວ່າພໍໄດ້ທຸເລົາຢາເຖື່ອນຂອງຈີນ. ທຸເລົາຄວາມເປັນຜະເດັດການຫັ້ນລົງ, ໃຫ້ເບົາບາງລົງ, ໃຫ້ຢູ່ສືບມື້ໄປ, ໃຫ້ຕໍ່ອາຍຸ, ເປັນຢາຕໍ່ອາຍຸໄດ້ຈາກຈີນ. ສະບາຍດີ ດາໂມບາຍ. ໃນເມື່ອເປັນເຊັ່ນນັ້ນແລ້ວ ລາວນີ້ມັນຕ້ອງຫັນໃຈປາຢູ່ແລ້ວ. ເລືອກຕັ້ງກໍສາກລະຄອນ ກໍສາກຂຶ້ນມາ ເຮັດຂຶ້ນມາ. ລາງເທື່ອຂ້າພະເຈົ້າໄປເບິ່ງການໂຄສະນາຫາສຽງ ການອອກມາ ມັນລະຄອນເດັກນ້ອຍ, ມັນເປັນຫຸ່ນເຊີດ, ລະບອບຫຸ່ນເຊີດ. ຮຸນເສີດແກວ ຮຸນເສີດເຈັກ ເຈັກເຕັມບ້ານເຕັມເມືອງ ແກວກະເສດແຮງບໍ່ໄດ້ ຊິຊ່ອຍລາວກະຍາກ ເພາະວ່າໂຕເອງກະຍາກຄືກັນ. ສາລະຄຳວ່າ ສະບາຍດີອ້າຍ ຂ້ອຍຄິດວ່າມັນຢູ່ຂ້າງຄອມມິວນິດ. ຜູ້ໃດຢູ່ຂ້າງຄອມມິວນິດກໍເວົ້າໃຫ້ມັນແຈ້ງເນາະ ແລ້ວຢູ່ໃຫ້ມັນແຈ້ງເດີ. ດັ່ງນັ້ນພີ່ນ້ອງ ໃນເມື່ອວ່າລາວມັນເປັນແບບນີ້ ຄົນລາວເປັນຫຍັງຢູ່ໃນປະເທດ ເດັກນ້ອຍຈຶ່ງບໍ່ຮູ້ຈັກ ເດັກນ້ອຍຈຶ່ງອອກມາຕໍ່ຕ້ານ ເດັກນ້ອຍຈຶ່ງອອກມາພ້ອມ. ຄັນຜູ້ໃດໄປເວົ້າໄປວ່າເຂົາ ໄປຕໍ່ຕ້ານ ໄປດ່າ ໄປຂົ່ມຂູ່ ເດັກນ້ອຍລາວໃນວຽງຈັນ ສ່ວນໃຫຍ່ຊິເປັນເດັກນ້ອຍລາວໃນວຽງຈັນ. ຟັງເອົາເດີ ດຽວຊິເວົ້າເລື່ອງສະເຫຼີມໄຊເນາະ ຄັນມີເວລາຊິເວົ້າສະເຫຼີມໄຊ. ຖາມວ່າເປັນຫຍັງເດັກນ້ອຍລາວໃນວຽງຈັນຈຶ່ງບໍ່ຮູ້ຜິດຮູ້ຖືກ ຈຶ່ງບໍ່ຮູ້ປະຫວັດສາດຄວາມຈິງ ຈຶ່ງບໍ່ຮູ້ວ່າປະຊາທິປະໄຕຈະເອົາແບບໃດ? ເພາະວ່າເຂົາເປັນລູກທີ່ພໍ່ແມ່ເຂົາເປັນພະນັກງານ ເຂົາໄດ້ກິນ ເຂົາໄດ້ຢາກ ເຂົາໄດ້ມີບົດບາດ ພໍ່ແມ່ເຂົາຫາມາ ຄໍຣັບຊັນມາ ໃຫ້ເຂົາກິນສະບາຍຢູ່ສະບາຍ. ເຂົາບໍ່ຈັກຜິດຈັກຖືກເລີຍ ເຂົາບໍ່ຮູ້ປະຊາທິປະໄຕເລີຍ. ເຂົາຄິດວ່າລະບອບນີ້ເປັນລະບອບດີສຳລັບເຂົາ ເພາະເຂົາໃຫຍ່ເຕີບໂຕມາ ມີລົດຂີ່ ມີບ້ານຢູ່ໃນລະບອບນີ້. ເຂົາຈຶ່ງຕໍ່ຕ້ານຫົວເດັດເຕັນຂາດກັບພວກທີ່ຢູ່ທາງນອກ ເວັ້ນເສຍແຕ່ພວກໃດທີ່ເຂົາຮູ້ຈັກແລ້ວ ເຂົາເບື່ອແລ້ວ ເຂົາເຈັບແລ້ວ ເຂົາຈັ່ງເຂົ້າໃຈ. ແຕ່ພວກມັນໄດ້ກິນໄດ້ຫຍ້ຳຢູ່ປັດຈຸບັນນີ້ກໍມີຫຼາຍໝື່ນຄົນຄືກັນ. ຄົນພວກນີ້ຈະຫູໜວກຕາບອດເດ້ ເຂົາຈະບໍ່ຈັກ ບໍ່ເຂົ້າໃຈປະຊາທິປະໄຕເດ້ພີ່ນ້ອງ. ຕາມຂ້າພະເຈົ້າຢັ່ງສຽງເບິ່ງແລ້ວ ເຂົາເສີຍ ເຂົາບໍ່ຮູ້ສຶກຫຍັງ. ດັ່ງນັ້ນເປັນແບບນີ້ແຫຼະພີ່ນ້ອງ ທີ່ມາຂອງການບໍ່ເຂົ້າໃຈນີ້ກໍມາຈາກຄົນລຸ້ນໃໝ່ນີ້ ຖືກປິດຫູບັງຕາ ບໍ່ຮູ້ຈັກປະຊາທິປະໄຕພີ່ນ້ອງ. ເຂົາບໍ່ຮູ້ ເພາະເຂົາບໍ່ໄດ້ເຄີຍສິດສອນ ເຂົາບໍ່ໄດ້ເຄີຍໃຫ້ ເຂົາໃຫ້ເຊື່ອແຕ່ພັກແຕ່ລັດ. ເຂົາຄິດວ່າບັກທອງລຸນກັບບັກສອນໄຊເປັນເທວະດາ. ເຂົາຖືວ່າພັກລັດນີ້ເປັນເທວະດາພີ່ນ້ອງ. ລາວເຮົາມັນເງີກຂະໜາດໃດ ມັນຖອຍຫຼັງຂະໜາດນັ້ນເດ້ພີ່ນ້ອງ. ດັ່ງນັ້ນການເລືອກຕັ້ງກໍເປັນພຽງແຕ່ຫຼິ້ນລະຄອນລິງ. ພີ່ນ້ອງເຄີຍເຫັນເຂົາຈັດລະຄອນລິງບໍ່? ຕົບກອງໃຫ້ເຕັ້ນມັນກໍເຕັ້ນ ຕົບກອງໃຫ້ນັ່ງມັນກໍນັ່ງ. ບັກສອນໄຊ ບັກທອງລຸນກໍຄືລິງນັ້ນແຫຼະ ເຕັ້ນກໍເຍາະກອງຢ່ອງນັ້ນແຫຼະ. ເຂົາໄດ້ກິນໄດ້ຢາກ ເດັກນ້ອຍຄູ່ມື້ນີ້ເຂົາໄດ້ຫຼິ້ນໄດ້ມ່ວນ ເຂົາໄດ້ສົມໃຈເຂົາ ເຂົາໄດ້ເຮັດສົມໃຈ. ລະບອບບໍ່ມີລະບົບລະບຽບແລ້ວ ຜູ້ໃດມີເງິນ ຜູ້ໃດມີບົດບາດ ຜູ້ໃດມີເສັ້ນສາຍ ເຂົາສາວໄດ້ສາວກິນ ເຂົາຈຶ່ງລື່ນເລີງນຳເລື່ອງເຫຼົ່ານີ້. ນັ້ນແຫຼະ ໄດ້ແຕ່ຊົມພວກໂຈນນັ້ນແຫຼະ. ຂ້າພະເຈົ້າໄປສະຫຼຸບມາແລ້ວ ແມ່ນໃນວຽງຈັນ ນອກໄປກໍບໍ່ປານໃດດອກ ເພາະເຂົ້າໃຈຄົນທາງນອກ ເຂົາຍັງຖື ເຂົາຍັງເຂົ້າໃຈຢູ່ວ່າມັນເປັນຫຍັງ. ແຕ່ຄົນໃນວຽງຈັນນີ້ ມັນເປັນບ່ອນເມືອງມົ້ວສຸມ ມັນເປັນເມືອງຜົນປະໂຫຍດ ຜູ້ໃດກໍຫຼັ່ງມາແຕ່ວຽງຈັນ. ຄັນໄດ້ມາເຂົ້າວຽງຈັນແລ້ວ ຖືວ່າເປັນເມືອງສະຫວັນຊັ້ນຟ້າເຂົາ. ເຂົາໄດ້ກິນໄດ້ຢາກ ມີລົດຂີ່ ເຂົາກໍດັງປຶງປານວ່າ ຊິລົດເກົ່າລົດໃໝ່ບໍ່ສົນ ຂໍແຕ່ວ່າມີລົດ ພໍໄດ້ເຮັດຄືໝູ່. ບໍ່ມີກໍຕ້ອງບືນ ບໍ່ມີກໍຕ້ອງຫາ ບໍ່ມີກໍຕ້ອງຂາຍດິນຂາຍດອນ ເພື່ອເຮັດຄືໝູ່. ຢາກຢູ່ໃນຄລາສແບບນັ້ນ ເຂົາຫຼົງໂຕຢູ່ໃນແບບນີ້ ຄວາມທະນົງໂຕຂອງເຂົາຢູ່ໃນແບບນີ້ ເຂົາບໍ່ສົນໃຈວ່າຜິດຫຼືຖືກ. ເຂົາວ່າບໍ່ສົນໃຈໄລຍະຍາວຕໍ່ໄປຊິເປັນຢ່າງໃດ ບ້ານເມືອງຊິເປັນໃດ ເສຍຫາຍເຂົາກໍບໍ່ມືນຕາເບິ່ງ.